ແລ່ນກັນນີ້ອີກນີ້ນະ. ໂອ້ຍ ໄປໜ້າຕິກໆເລີຍ. ຕອນນີ້ບໍ່ພາ ຕອນນີ້ບໍ່ພາຍິງໝູປ່າແລ້ວພີ່ນ້ອງເອີຍ ແຕ່ວ່າເລືອດຫຼາຍຢູ່. ໝູປ່າໃຫຍ່ໆ ປະມານຈັກໂລ? ປະມານ 80 ປາຍ. ອໍ ສາມສີ່ຊອກເຄິ່ງພຸ້ນແຫຼະ. ມັນໄປທາງໃດບັດນີ້? ມັນລົງລຸ່ມແລ້ວ. ຖືກຢູ່ບໍ່? ເຫັນເລືອດບໍ່? ເຫັນຂົນມັນຫຼົ່ນເທົ່ານັ້ນນະ ສະເບິດເລີຍ. ໂອ້ຍ ກັບໄປກັບມາ ກັບໄປກັບມາແລ້ວນີ້. ມັນຢຽບນີ້ ຢຽບຫຍ້າຄິວນີ້ ບໍ່ທັນຕາຍເລີຍນີ້. ນີ້ ຮອຍມັນນະ ໜ້າຈະບໍ່ແມ່ນກັບບໍ່ພາຍິງ ຄົນລະໂຕເລີຍຕາມເບິ່ງ. ໂຕເຈົ້າຍິງໄປທາງໃດ? ໄປລົງລຸ່ມ. ລົງລຸ່ມແລ້ວ? ແມ່ນ. ອໍ ມັນກໍບໍ່ລົງເດ້ ພໍດີມັນລົງລຸ່ມພໍດີ ບໍ່ພາງຕາມເບິ່ງຮອຍມັນຂຶ້ນມາອີກເດ້. ໂອ້ ທາງມັນຂຶ້ນເດ້. ສະບາຍດີພີ່ນ້ອງ ສະບາຍດີຕອນເຊົ້າ. ຕອນນີ້ກໍຊິພາກັນໄປລາດເຊົາກັບບໍ່ພາງພຸ້ນແຫຼະ ໄປທາງເທິງ. ຊິໄປແຕ່ມື້ວານນີ້ບໍ່ໄດ້ໄປຈັກເທື່ອ ແຕ່ມື້ນີ້ຊິໄປເຕັມທີ່ເລີຍ. ພໍດີຕື່ນມາຕອນເຊົ້າກະໝານແລ້ວເດ້ ກະຮອກມາຫາຮອດບ່ອນນີ້ ກົກນີ້ ພຸ້ນ ມາຢູ່ປາຍໆພຸ້ນ. ຢູ່ງາບໍ່ພຽງກະເຮັດແລ້ວບາດໜຶ່ງ ຕົກລຽບຮ້ອຍ ໄດ້ລຽບຮ້ອຍ. ຄັນເວັດໂຕນີ້ຍັງໄຄດອກ ບ່ອນນີ້ແຫຼະຂຶ້ນສູງແຮງ. ເບິ່ງຮອຍເຂົາເຈົ້າລາກລົງມາແລ້ວ ເຂົາເຈົ້າແກ່ເຍືອງວ່ານີ້ ຫາມເຍືອງ. ໂອ້ ທາງຂຶ້ນນະຊັນອີ່ຫຼີ. ເບິ່ງໜ້ອຍໜຶ່ງກໍຄືຝົນຈະຕົກ. ສັງເກດເບິ່ງຄືຝົນຈະຕົກ ມືດຄັກອີ່ຫຼີ. ຍອມແຕ່ນຳຟ້ານຳຝົນເດີນີ້. ສຽງນົກກະໂດກ. ໜ້າຊິແມ່ນມີໝາກໄຮສຸກເທິງນັ້ນນະ ບໍ່ໄດ້ລອງໄປເບິ່ງ. ໝາກໄຮສຸກເນາະ ຂ້າມໄປເບິ່ງເນາະ. ຂ້າມທາງເໜືອພຸ້ນ. ຝົນຍັງຕົກຢູ່. ຫົນເສົາຫັ້ນແມ່ນກະເທີນລົງທຶນມາໄກແລ້ວ. ລັດຂຶ້ນໄປຫາໝ່ອງສຽງນົກຮ້ອງກີ້ນີ້ນະ. ຍິນສຽງນົກເປົ້າ, ສຽງນົກປາລິວ, ສຽງນົກກະໂດກ. ເຮົາຂຶ້ນມາສູງແລ້ວ. ສຽງນົກເປົ້າຄືວ່າກົກໄມ້ເປື່ອຍນີ້. ມື້ກີ້ນີ້ສຽງນົກກະໂດກ, ສຽງນົກປາລິວເທົ່ານີ້ນະ. ແຕ່ວ່າແນມຫາກົກໝາກໄຮບໍ່ເຫັນ. ບໍ່ຮູ້ມັນກິນໝາກຫຍັງ. ເທົ່ານີ້ດິນເຈື່ອນ. ຂຶ້ນນີ້ກໍໜ້າຜາແລ້ວນີ້, ບໍ່ໄດ້ສູງ. ຂຶ້ນໄປກໍຮອດເລີຍ. ເຮົາຍັງຊິເລາະໄປທາງພຸ້ນເລື້ອຍໆ, ທາງຍອດຫ້ວຍພຸ້ນແຫຼະ. ເຮົາເບິ່ງແຜນທີ່ບ່ອນເຮົາໄປຫາກິນ. ອັນນີ້ກໍຄືຢູ່ບ້ານເຮົານີ້ ເມືອງນອງ. ອັນນີ້ກໍຄືນາ ເປັນບ້ານ, ອັນນີ້ບ່ອນເຮົາຢູ່ຫາກິນ. ແລະ ທາງໜ້ານີ້ມັນເປັນເຂດສາລະວັນເລີຍ. ຖ້າເຮົາລົງປ່ານີ້ກໍຄືລົງມາເຂດສາລະວັນ. ຄືບ່ອນເຮົາຢູ່ຕຶບອີ່ຫຼີ, ນີ້ອ່າງນ້ຳເຂື່ອນ. ແຖວນີ້ມັນຈະເປັນປ່າໄປເລີຍນະ, ບໍ່ມີບ້ານຄົນ, ບໍ່ມີຫຍັງ, ນອກຈາກມາແຂວງສາລະວັນພີ້ເລີຍ. ພຸ້ນ ເປັນປ່າໄປເລີຍ. ນີ້ ຢູ່ພີ້ຈະຮອດສາລະວັນ. ສະຫວັນນະເຂດ ສາລະວັນ ຄືຊາຍແດນສະຫວັນນະເຂດກັບສາລະວັນ. ນີ້ ເຂດແດນ. ທາງນີ້ແມ່ນສາລະວັນ, ທາງນີ້ແມ່ນສະຫວັນນະເຂດ. ແຖວນີ້ຈະບໍ່ມີບ້ານຄົນເລີຍນະ, ນອກຈາກຢູ່ລຸ່ມນີ້ມັນຈະເປັນເຂດເມືອງພີນ, ແລະ ທາງນີ້ເປັນເຂດເມືອງນອງ, ແລະ ມາທາງນີ້ເປັນເຂດຫວຽດນາມ, ປະເທດຫວຽດນາມແລ້ວ. ບ່ອນເຮົາຫາຢູ່ຫາກິນກໍຄືແບບມັນເປັນປ່າໄປເລີຍແຖວນີ້, ບໍ່ໄດ້ມີອີ່ຫຍັງ. ຄືທີ່ເຫັນນີ້ແຫຼະນີ້ ເປັນປ່າຕຶບນາຂຽວ. ອັນນີ້ກໍບໍ່ແມ່ນວ່ານານະ ເປັນຫ້ວຍເປັນຫຍັງນີ້ແຫຼະ. ບ່ອນເຮົາຢູ່ປັດຈຸບັນ, ຕຳແໜ່ງເຮົາຢູ່ປັດຈຸບັນ, ນ້ຳເຂື່ອນ, ແຖວນີ້ກັງຫັນລົມ, ດົງພູວຽງ. ພູວຽງ, ດົງພູວຽງ ນາຊະນໍ. ອັນນີ້ກໍຄືບ້ານເຮົາຢູ່ພີ້ນາ, ພີ້ເມືອງນອງ. ອັນນີ້ບອກຄ່າວໆຊ່ຳນີ້. ຖ້າວ່າລົງປ່າກໍຄືຈົບເລີຍແຖວນີ້, ມີແຕ່ປ່າຕຶບເລີຍ, ມີຕົ້ນໄມ້ໃຫຍ່ບ່ອນເຮົາຢູ່ປັດຈຸບັນ. ນີ້ ແຕ່ມັນບໍ່ລະອຽດປານໃດນີ້. ຊຸມໄດ້ຊ່ຳນີ້ ຊ່ຳນີ້ແຫຼະ. ຢູ່ພີ້ໄດ້ສຽງນົກນະ. ຢູ່ນີ້ ນີ້ ມັນນີ້ ຢູ່ນີ້ ຢູ່ນີ້ ເອີ ແຄ່ນີ້. ຂຶ້ນໄປເບິ່ງອີກບໍ່? ຂຶ້ນໄປເບິ່ງ. ວ້າ ຈະຂຶ້ນຈັ່ງໃດພີ່ນ້ອງນີ້? ບັດນີ້ໄດ້ຍິນສຽງນົກຜູ້ຢູ່ເທິງພຸ້ນແຫຼະ. ເຮົາຊິຕາມສຽງນົກເລີຍ, ຂຶ້ນໄປຫາຕາມສຽງນົກຫັ້ນແຫຼະ. ບໍ່ຮູ້ວ່າມີໝາກໄຮຫຼືບໍ່. ທາງຂຶ້ນກໍຄ່ອນຂ້າງຈະຍາກເລີຍ. ຂຶ້ນໄປຮອດພຸ້ນກໍເປັນຫົວພູ. ຕອນນີ້ເບິ່ງເຮົາຂຶ້ນມານະ ພຸ້ນ ແຕ່ພຸ້ນແຫຼະ. ວ້າ ສູງອີ່ຫຼີ ເບິ່ງແນວທາງນັ້ນນະ. ອັນນີ້ອີກອັນກັກໜຶ່ງນະ, ອີກພັກໜຶ່ງນະ ມັນຮອດຫົວພູເລີຍ. ມັນຢູ່ເກືອບກັກສຸດທ້າຍ. ຂີ່ລົດຫ້ອຍນະ. ຮອດກົກໄມ້ແລ້ວພີ່ນ້ອງ. ກະຮອກອອກໄປແລ້ວ ກະຮອກຍິງບໍ່ທັນ. ຝົນມາອີກແລ້ວນີ້ ບໍ່ທັນໄດ້ຍິງຈັກລູກເລີຍ. ຝົນບໍ່ຢາກເຂົ້າປານໃດ ຫຼືວ່າມັນເຂົ້າອີ່ມແລ້ວບໍ່ຈັກ. ບໍ່ຍັງຂຶ້ນມາຮອດ 7 ໂມງປາຍ ມັນເລີ່ມອອກລະ ນົກເປົານະ. ມັນຢູ່ກົກນີ້ ເມື່ອກີ້ນີ້ນະ ປະມານ 10 ປາຍໂຕ ຍິງຕົກໂຕໜຶ່ງ ກົກນີ້. ເຮົາແນມບໍ່ຢາກເຫັນຊັ້ນນະ ຄັນມັນບໍ່ຕີງ. ຝົນຕົກແລ້ວມັນລັກຄືຫຍັງ ຢູ່ກົກໃດແລ້ວກໍຢູ່ກົກນັ້ນເລີຍ ນິ່ງ. ບໍ່ພາງເລາະໄປທາງພຸ້ນ ເຫັນຮອຍໝູປ່າ ຮອຍຟານເດີ ເລາະໄປທາງນີ້. ຝົນບໍ່ເຊົາຈັກເທື່ອນີ້. ບິນອອກສາມໂຕ ໄປຈັບງານນັ້ນ. ບໍ່ແຮງລອງຍິງເບິ່ງນີ້ ສອງໂຕເລີຍ. ນົກເປົາມັນຢູ່ຕາມກົກໄມ້ເປື່ອຍ ກົກລະໂຕສອງໂຕ ແນມຫາບໍ່ເຫັນ. ຍ່າງໄປລະເຫັນມັນບິນ ບິນແລ້ວກະຈັບງານນັ້ນ ຈັບກົກນັ້ນ ເຮົາໄປຫາກະບໍ່ເຫັນອີກ. ມັນສີດຽວກັບໃບໄມ້ເລີຍ. ແຖວນີ້ມັນຄັກນາງຟ້ານະ. ອັນນີ້ກໍຄືບ່ອນຈອມພູ ຫຼືວ່າບ່ອນຫົວພູ. ອັນນີ້ກໍເປັນພັກໜຶ່ງ. ບໍ່ພາງຍິງເລີຍຢູ່ຫັ້ນບາດໜຶ່ງ ບໍ່ຮູ້ວ່າຍິງຫຍັງ. ຖ້າເບິ່ງວ່າບໍ່ພາງໄດ້ຫຍັງ. ຕອນນີ້ບໍ່ພາງ ຕອນນີ້ບໍ່ພາງຍິງໝູປ່າແລ້ວພີ່ນ້ອງເອີຍ ແຕ່ວ່າເລືອດຫຼາຍຢູ່. ໝູປ່າໃຫຍ່ໆ ປະມານຈັກໂລ? ປະມານ 80 ປາຍ. ອໍ ສາມສີ່ສອກເຄິ່ງພຸ້ນແຫຼະ. ມັນໄປທາງໃດບັດນີ້? ມັນລົງລຸ່ມແລ້ວ. ຖືກຢູ່ບໍ່? ເຫັນເລືອດບໍ່? ເຫັນຂົນມັນຫຼົ່ນເທົ່ານັ້ນນະ ສະເບິດເລີຍ. ໂອ້ ເລືອດເດ? ເລືອດຍັງບໍ່ເຫັນ ນ້ອງຊິໄປນຳເບິ່ງກ່ອນ. ເບິ່ງ ຊິໄປຄືກັນບັດນີ້. ໂອເຄ ລຸ້ນເບິ່ງພີ່ນ້ອງເອີຍ ບໍ່ພາງ. ໂອເຄ ສ່ຳນີ້ກ່ອນ. ໂອເຄ. ຮຽບຮ້ອຍແລ້ວ. ຂ້ອຍວ່າແລ້ວນະ ບໍ່ພາງຍິງຫວ່າງນັ້ນ ຫວ່າງນັ້ນໂລດ ຫວ່າງໜ້າຜານະ. ບໍ່ພາງວ່າມັນມາທາງນີ້ ທາງເຮົາຂຶ້ນມາພີ້ ບໍ່ເຫັນຊິລົງລັດທາງນີ້ເລີຍ. ຂອບ ຕາມເບິ່ງຄືຊິຖືກແລ້ວກໍ ບໍ່ຮູ້ຖືກໃສ ບໍ່ເຫັນສອງໂຕເລີຍ. ເຂົ້າມາເມື່ອກີ້ນີ້ ນຳບັກໄຮ ໄມ້ຂາວໆນີ້ ຫຼົ່ນຢູ່ຫຼາຍ ຕົກມາ ບໍ່ຮູ້ວ່າຊິເກັບໄດ້ຫຼືບໍ່. ເຫັນມັນຕົກຢູ່. ຕາຍແລ້ວ ເສຍດາຍໂຕໜຶ່ງເດ້ ບໍ່ຕາຍ. ເບິ່ງບັກໄຮຫຼົ່ນ ງາມນະ ກໍ ບໍ່ພາງວ່າໝູປ່ານະ ມັນມາທາງນີ້ແລ້ວ. ບໍ່ຍັງຊິລອງມາທາງນີ້ເບິ່ງ ລັດທາງນີ້ເບິ່ງ. ກົກບັກໃຫຍ່ ກົກບັກໃຫຍ່ຢູ່. ນົກນີ້ເຂົ້າຫຼາຍຢູ່ ນົກນະ ແຕ່ວ່າກະຮອກເຂົ້າມາເຮົາບໍ່ໄດ້ຍິນຊ້ຳ ເພາະວ່າຝົນຕົກ ເຂົ້າມາແບບເຂົ້າມາລັກ. ທາງນີ້ຫຼົ່ນຫຼາຍ. ຄັນຢູ່ຕໍ່ໄປ ລຸ້ນຮອດກະຮອກໝໍພຸ້ນແຫຼະ. ມາທາງນີ້ແລ້ວນີ້ ນີ້ນະ ຮອຍມັນ. ມັນຫຼອດໂຕນີ້. ຮອຍກັບໄປກັບມາ ກັບໄປກັບມາແລ້ວນີ້. ກວ້າງນັ້ນນະ ກວ້າງ. ໂອ້ ທາງຂຶ້ນເດີ. ເຫັນບໍ່? ນີ້ ຮອຍກັບໄປກັບມາ ກັບໄປກັບມາແຖວນີ້. ປາດ ທຸກຄົນເອີຍ ເສຍດາຍເດ້. ບໍ່ຮູ້ໄປຕາຍຢູ່ໃສນີ້ ຈັກຕາຍຈັກບໍ່ຕາຍ. ມັນເລາະແຕ່ນີ້ ບໍ່ເຫັນເລືອດ. ໂອ້ ເຫັນບໍ່? ຕອນບໍ່ເຫັນຢູ່ຫັ້ນ ຢູ່ກົກໄຮ່ໄດ້ຍິນຢູ່ ແຕ່ບໍ່ໝັ້ນໃຈວ່າມັນເປັນໂຕຫຍັງນະ ເພາະຝົນຕົກແດ່ ສຽງນ້ຳມັນຕົກນະ ສຽງຝົນຕົກ ແລະ ບໍ່ຮູ້ວ່າເປັນໂຕຫຍັງ ບໍ່ຮູ້ວ່າເປັນໂຕລີງ ຫຼື ໂຕຂາແດງ ໂຕຫຍັງ. ຄິດວ່າຢູ່ເທິງ ແຕ່ແນມຢູ່ເທິງບໍ່ເຫັນ. ທີ່ຈິງນະ ມັນບໍ່ຟັງຍິງຢູ່ພຸ້ນ ແລ້ວມັນກໍແລ່ນມາພີ້ ກ່ຽວມາທາງພີ້ເລີຍ. ຈັກຊິເລາະຫາທາງໃດບາດນີ້. ເຮົາກໍຢ້ານແດ່ເດ້ ມັນບາດເຈັບແບບນີ້ນະ. ໂອ້ຍ ເສຍດາຍເດ້ ເມື່ອກີ້ນີ້ລົດ ຕອນຝົນຕົກລົດ ມັນຈະເປັນລຽງຜານີ້ ຍັງຕິດເລີຍ. ຄັນແມ່ນລຽງຜາກໍໜ້າຊິແມ່ນໂຕກວາງ. ບໍ່ຟັງກໍຈັກຮ້ອງຫາຫຍັງ. ແມ່ນຫຍັງ? ໂທລະສັບມີ ບໍ່ໂທຫາ. ເມື່ອຍຮ້ອງເມື່ອຍຄານແລ້ວ ເບິ່ງນະ. ປາດ ພໍ່ແມ່ເອີຍ ຮອຍຫຍັງຊ້ຳ ຮອຍງົວເຖິກ. ມັນກໍຢືນແຖວນີ້ແຫຼະ ຝົນຕົກປີນີ້ນະ. ໂອ້ຍ ເສຍດາຍເດ້. ຂ້າຢາກຕອບມັນແລ້ວບໍ່ຟັງນະ. ໂອ້ຍ ເສຍດາຍເດ້. ນີ້ໂລດບໍ່ໃຫ້ຢູ່ນີ້ ເລາະມາອີກໜ້ອຍໜຶ່ງກໍພໍດີນະ. ກົກໄຮ່ນະ ເບິ່ງຢູ່ຫັ້ນໂລດ ມັນລະມາທາງນີ້. ໂຄດເສຍດາຍເລີຍ ໂຄດເສຍດາຍອີ່ຫຼີ. ບໍ່ຟັງຍິງຫວ່າງນີ້ ຕອນຟັງຍິງບໍ່ຮຽງໄປຫວ່າງນີ້ ໄປຫາຈອບເບິ່ງນົກເປົາມັນຢູ່ຕາມຕົ້ນນັ້ນ ແລ້ວບໍ່ຮຽງກໍເລາະໜ້າຜານີ້ ນີ້ ສັດບໍ່ຟັງຍິງນະ ມັນຂຶ້ນມາທາງນີ້ໂລດນີ້. ກາຍກົກກໍອັນໃຫຍ່ໜ້ອຍໜຶ່ງ ແລ້ວຂຶ້ນມາທາງນີ້ ນີ້ ບ່ອນໜ້າຜານີ້ໂລດ. ແລ້ວບໍ່ຮຽງໄດ້ຍິນ ຄິດວ່າເປັນທາງນີ້ນະ ແນມຫາທາງເທິງທາງລຸ່ມບໍ່ເຫັນ. ບໍ່ຈັກວ່າມັນໄປທາງຫຼັງເຮົາຢູ່ອີກ ບໍ່ໄດ້ຮອດ 50 ແມັດ. ໄດ້ຍິນມັນກຶກກຶກ ໂອ້ຍ ພີ່ນ້ອງ ເສຍດາຍເດ້. ບ່າວພາງກໍບໍ່ຍອມບອກເດ້ ຍິງບໍ່ຕາຍ ແລ້ວກໍບໍ່ຍອມບອກວ່າມາລັດທາງນີ້ໂລດ ບໍ່ໃຫ້ລັດ ແລ້ວກໍນີ້ໂລດນີ້ນະ ບໍ່ໄດ້ຮອດ 50 ແມັດນີ້ ລັດໃສ່ນີ້ໂລດນີ້ ກົກໄມ້ເປືອຍນີ້ ຕອກໃສ່ໜ້າຜາກມັນໂລດນີ້ ມັນຂຶ້ນມາແຕ່ພຸ້ນ. ບ່າວພາງຍິງນະ ຖືກແຕ່ຂົນມັນ ຕັ້ງເສຍດາຍອີ່ຫຼີ. ເບິ່ງຝົນນີ້ກໍຕົກຕະຫຼອດນີ້ ນ້ຳງ່າຍຢູ່. ຕອນນີ້ບໍ່ຮຽງຂຶ້ນຢູ່ບ່ອນຫົວພູສຸດໆເລີຍ ຕໍ່ໄປກໍພຽງເລີຍ. ຫວ່າງລຸ່ມບໍ່ຮຽງປະຄານນັ້ນແຫຼະ ຮອຍມັນນະ. ພໍດີບ່າວພາງເອີ້ນແລ້ວ ບໍ່ຮຽງກໍກັບໄປທາງກົກໄຮຕໍ່ ແລ້ວຂຶ້ນມາທາງນີ້. ຢູ່ທາງເທິງນະບໍ່ເຫັນຮອຍມັນ ຊິລອງລົງຕາມໜ້າຜາຄືເກົ່າ. ມາຮອດພີ້ຮອຍເສຍແລ້ວເດ້ ຮອຍມັນ ຈັກໄປທາງໃດແລ້ວບັດນີ້. ຮອຍມັນບໍ່ເຫັນແລ້ວ. ມື້ກີ້ນີ້ບໍ່ຮຽງນຳມາຮອດພີ້ ຮອດແຖວນີ້ແຫຼະ ພໍດີບ່າວພາງເອີ້ນ ຮອຍມັນກໍເສຍເທົ່ານີ້ ກັບໄປກັບມາ ນຳໄປຮອດພຸ້ນແລ້ວບໍ່ເຫັນ ແລ້ວບໍ່ຮຽງກໍລົງໄປ. ທີ່ຈິງນີ້ ມັນຢູ່ເທົ່ານີ້ ແລ່ນໄປຕໍ່ອີກນີ້ ບັງເອີນກັບບ່າວພາງນີ້ ມັນຢູ່ແມບຕິດກັບຫີນເລີຍ ແລ້ວເຮົາບໍ່ເຫັນ ແລ່ນໄປຕໍ່ທາງພຸ້ນແລ້ວນີ້ ເບິ່ງຮອຍມັນນະ. ໂອ້ຍ ບ່າວພາງນຳ ຍັງເອີ້ນກັນຢູ່ ນີ້ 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 ຮອຍແລ່ນນະນີ້ ແລ່ນນະນີ້ ນີ້ຄືມັນລົ້ມນີ້ນະ ລົ້ມເລີຍບໍ່ຈັກນີ້ນະ. ພຸ້ນ ກະໂດດພຸ້ນເລີຍ ແລ່ນຂຶ້ນນີ້ອີກນີ້ນະ. ໂອ້ຍ ໄປໜ້າຕິກໆເລີຍ ໜ້າຈະບໍ່ເຈັບໜັກ. ໄປທາງໃດລະບັດນີ້? ມັນຢຽບນີ້ ຢຽບຫຍ້າຄິວນີ້ ບໍ່ທັນຕາຍເລີຍນີ້. ນີ້ຮອຍມັນນະ ໜ້າຈະບໍ່ແມ່ນກັບບ່າວພາງຍິງ ຄົນລະໂຕເລີຍຕາມເບິ່ງ. ໂຕເຈົ້າຍິງໄປທາງໃດ? ຍິງໄປລົງລຸ່ມ ລົງລຸ່ມແລ້ວ. ແມ່ນ ມັນກໍບໍ່ລົງນະ ພໍດີມັນລົງລຸ່ມພໍດີ ບ່າວພາງຕາມເບິ່ງຮອຍມັນຂຶ້ນມາອີກເດ້. ຈັກກັນໂຕນີ້ບໍ່ຈັກ ຫຼືວ່າໂຕນັ້ນ. ໂອ້ ໃຫຍ່ອີ່ຫຼີ. ຍິງແນວໃດຈຶ່ງບໍ່ຕາຍ? ຍິງລະຫວ່າງນີ້ ລະຫວ່າງຄໍ ດີມັນຕື່ນນອນ ພໍດີມັນແລ່ນ ພໍດີມັນຢູ່ມັນແນມ ມັນກຳລັງໄປ ພໍດີສັບເລີຍ ສັບ ມັນແລ່ນ ເຫັນຢູ່ມັນແລ່ນ ແຕ່ໄປເບິ່ງບ່ອນຍິງ ເຫັນຂົນມັນຫຼົ່ນສະເທົ່ານັ້ນ. ໂອ້ຍ ເສຍດາຍເລີຍ. ແລ້ວສັດໃຫຍ່ນີ້ບໍ່ໄດ້ກິນ ຄັນຂ້ອຍກໍບໍ່ໄດ້ກິນຄືເກົ່າ ຄັນແລ່ນມາທາງຂ້ອຍກໍ ໂອ້ຍ ເສຍດາຍເດ້. ທາງນີ້ຕ່າງຫາກ ຕາມເບິ່ງ ຊິແມ່ນຄົນລະໂຕກັບບ່າວພາງ. ສອງຄົນເຮົາແບກບໍ່ໄຫວດອກ ຕາມໃຫຍ່ເບິ່ງ. ບໍ່ຍາກນະ ຂໍແຕ່ໄດ້ນະ ນີ້ຄົວນະນີ້ໂລດນີ້. ໂອ້ຍ ເສຍດາຍ. ຮອຍເຍືອງນະ ພວກເຮົາປະແຖວລຸ່ມພຸ້ນແຫຼະ ໄປຍາກແຖວລຸ່ມ. ຕອນນີ້ຄືເຮົາຂຶ້ນມາທາງເທິງ ເຮົາຊິໄປຂວາເອົາທາງພຸ້ນເລີຍ ລັດທາງໜ້າພຸ້ນເລີຍ. ປ້າ ຂຶ້ນສູງອີ່ຫຼີມື້ນີ້. ຂຶ້ນສູງເທື່ອທີສອງແລ້ວມື້ນີ້ນະ. ຮ້ອນ. ເບິ່ງຮອຍພານນີ້ ມື້ກີ້ນີ້ໂລດເດ້ ທັງໆທີ່ຝົນກຳລັງຕົກນີ້ໃໝ່ໆ ເບິ່ງ ໄປພຸ້ນແລ້ວ ພານ ໝູ ກວາງ ເຍືອງ ມັກຢູ່ແບບນີ້ ມາກິນພວກອັນນີ້ ໝາກກະດອມ. ຕອນນີ້ຮ້ອນສ່ຳກັບອາບນ້ຳເລີຍ. ລັດໄປລັດມາ ແຕ່ພຸ້ນ ແຕ່ໄຕພຸ້ນແຫຼະ ຈົນມາຮອດພຸ້ນ ໄປຕາມໜ້າຜາ ແລ້ວກໍລົງມາທາງນີ້ ແຖວນີ້ກໍເຫັນຮອຍຄືເກົ່າ ທັງຮອຍຟານພ້ອມ. ສະຫຼຸບຄືແຖວນີ້ມັນຫຼາຍໂຕແຮງ. ຕອນນີ້ບໍ່ຈັກໝ່ອງຊິໄປແລ້ວບັດນີ້ ມີແຕ່ພັກຜ່ອນກ່ອນ. ຝົນກໍຕົກບໍ່ຢຸດບໍ່ເຊົາແຕ່ເຊົ້ານີ້. ຄັນເອົາເຂົ້າມານຳນີ້ບໍ່ຢາກລົງເລີຍ. ວັງໃຫຍ່ເຢັນຄັກເລີຍ ຕາມເບິ່ງ ເບິ່ງນ້ຳກໍໃສຄັກ. ອັນນີ້ເຂົາເຈົ້າກິນນອນ ເບິ່ງກິນກາຟອກກາເຟ ຊອງກາເຟນີ້. ຈັກບໍ່ພາງໄປທາງໃດເລີຍ ເອີ້ນກໍບໍ່ຂານ. ໂພດວ່າກະປູຫຼາຍ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 ໂຕ 12 ໂຕ. ຢາກໄດ້ແຕ່ກະປູ ຄັນລົງໄປຈັບມັນເລິກ ຈັບແລ້ວເອົາໄປໜຶ້ງກິນ ແຈ່ວສົ້ມ. ພຸ້ນ 13 ໂຕ. ມີແຕ່ກະປູບັກໃຫຍ່ ບັກໃຫຍ່ ກະປູອັນ ກະປູຂາຍ. ບ່າວພາງໜ້າຈະລົງກັບກ່ອນ ຫວ່າງນີ້ແຫຼະບ່າວພາງຍິງນະ. ໄປທາງພຸ້ນ ລັດໄປລັດມາ ໂອ້ ໄປໄກເຕີບ ໜ້າຈະບໍ່ຖືກຄັກ ເພາະວ່າມັນເປັນຈັ່ງຊີ້ພີ່ນ້ອງເອີຍ. ຕາມທີ່ບ່າວຮຽງຖາມບ່າວພາງ ມັນນອນຢູ່ ມັນນອນແລ້ວບັດນີ້ ມັນຕື່ນບ່າວພາງ ແລ້ວມັນລຸກ ລຸກແລ້ວມັນບັງຄືໄມ້ເປືອຍໄວ້ນີ້ ແລ້ວເຫັນແຕ່ຫົວ ເຫັນຄາຄໍຄາຫົວໄປ ແລ້ວບ່າວພາງບໍ່ຢາກຍິງບັດນີ້ ກໍເລີຍແບບຫາວິທີຍິງແບບຍ່າງໄປຍ່າງມາແບບນີ້ນະ ມັນເລີຍເຫັນມັນກໍແລ່ນ ບ່າວພາງເລີຍຍິງຕອນມັນແລ່ນເລີຍນະ. ໂອ້ຍ ຂ້ອຍວ່າຄືເຫັນຈັ່ງຊີ້ນະ ຕອກໃສ່ຫົວມັນກໍແນ່ນອນ ລູກໂດດສາມໜ່ວຍພຸ້ນ. ຄາດຊິບໍ່ໄດ້ ລາວກໍປະສົບການໜ້ອຍນີ້ ເລື່ອງຍິງສັດໃຫຍ່ ບາງທີລາວຕື່ນເຕັ້ນ. ຢ່າມັນພີ່ນ້ອງ ບໍ່ເປັນຫຍັງ ບໍ່ໝານຮອບນີ້ກໍຮອບໜ້າອີກ. ໂຕບັກໃຫຍ່ເສຍດາຍ. ປາດ ລິນເລີຍມື້ນີ້ ຕົກແຕ່ເຊົ້າຈົນຮອດຕອນນີ້ 11 ໂມງ ແຮງຂຶ້ນ ແຮງຂຶ້ນເບິດ ເບິດແລ້ວເຄື່ອງຂອງຢູ່ບ່ອນພຸ້ນ ວ່າຊິກູ້ໄວ້ກໍບໍ່ໄດ້ກູ້ຊ້ຳ ເປ້ອີ່ຫຍັງກະ. ຫາກິນຈົນລືມຢາກເຂົ້າ ເຫັນຮອຍສັດຫຼາຍອີ່ຫຼີ ທັງໆທີ່ເວລາ 11 ໂມງ ບໍ່ໄດ້ຄິດຢາກເຂົ້າຢາກນ້ຳເລີຍ ແຕ່ວ່າຝົນແຫຼະປະກ່ອນ ເດີນທາງກັບກ່ອນບັດນີ້. ສົມພໍເຂົາຈຶ່ງໄດ້ເຫຍື່ອງຫຼາຍອີ່ຫຼີຢູ່ພີ້. ຕາມສັງເກດເບິ່ງຢູ່ພີ້ນະ ຕົກບໍ່ແຮງຊ້ຳ ຕົກໃບໄມ້ບາງໃບກໍບໍ່ໄດ້ປຽກຊ້ຳ. ກົງກັນຂ້າມຢູ່ພຸ້ນນະ ຕົກແຕ່ມື້ເຊົ້ານີ້ ຕົກຈົນ ຕົກລິນຕະຫຼອດເລີຍ ຢູ່ເທິງຫົວພູຫັ້ນ. ເບິ່ງເທົ່ານີ້ດິນກໍບໍ່ປຽກຊ້ຳ. ໂອ້ຍ ຝົນຟ້ານີ້ ຫ່າງກັນແຄ່ 2-3 ກິໂລ 4 ກິໂລ ປ່ຽນເລີຍ. ໂອ້ ເມື່ອຍເດ. ຕື່ນມາແຕ່ 4 ໂມງ ຄິດວ່າຝົນຊິຕົກເດ້ ເຫັນມືດຄັກອີ່ຫຼີ ລົມພ້ອມ ແລ້ວບໍ່ຮຽງກໍເກັບເບິດເຄື່ອງຂອງ ຍັງປະແຕ່ເປ້ ມານອນຢູ່ນອກ ຈົນຮອດ 5 ໂມງແລ້ວກໍບໍ່ຕົກບາດນີ້ ເລີ່ມເຫັນເດືອນເຫັນດາວ ພໍດີເລີ່ມແຈ້ງ ແລ້ວກໍຊວນບ່າວພາງຂຶ້ນໄປ. ບ່າວພາງນະ ຊຸດທີ່ບໍ່ຢາກໄປຫັ້ນແຫຼະ ເບິ່ງລາວກໍຍ່າງແບບເຊໄປເຊມາ ຄືລາວເມື່ອຍ ລາວບໍ່ຢາກໄປປານໃດ. ແຕ່ບໍ່ຮຽງກໍບໍ່ໄດ້ບັງຄັບນະ ໄປກໍໄປ ບໍ່ໄປກໍບໍ່ຮຽງໄປຜູ້ດຽວ. ພໍດີຂຶ້ນມາຮອດພຸ້ນນັ້ນກະ ຄືຕາມເຫັນແຫຼະ ເຈີກົກໝາກໄຮ ກະເຫັນກະຮອກ ນົກເປົາ ຄັນໄປລັດແລງຢູ່ຫັ້ນ ໄປດັກຢູ່ຫັ້ນ ໄປນອນຢູ່ຫັ້ນ ກະໄດ້ຍິງຢູ່. ລີງແຫຼະ ທາງລຸ່ມທາງບ່າວພາງຢູ່ປະມານ 40-50 ບ່າວພາງເຫັນ. ເສຍດາຍພີ່ນ້ອງເອີຍ ພາດໄດ້ຈັ່ງໃດ. ໂອ້ຍ ຄັນໄດ້ລະສອງຄົນນີ້ເບິດມື້ແລ້ວແຫຼະ ຂຶ້ນໄປນອນຢູ່ພຸ້ນເລີຍ ໄປຄົວຊີ້ນ ເຮັດແຫ້ງເຮັດຫຍັງຢູ່ພຸ້ນເລີຍ. ຮ້ອນອີ່ຫຼີນີ້ 11 ໂມງ ໄປເຕັມທີ່ເລີຍມື້ນີ້ ແຕ່ 5 ໂມງຈົນຮອດ 11 ໂມງ. ນ້ຳກໍໃສຄັກອີ່ຫຼີນີ້ ປາຍັງບໍ່ຂຶ້ນຮອດພີ້ ໜ້າຈະຂຶ້ນຮອດລຸ່ມພຸ້ນແຫຼະ. ກັບຮອດບ່ອນຮຽບຮ້ອຍ ກວ່າຊິມາຮອດ ໂອ້ຍ ປ່ຽນເຄື່ອງປ່ຽນຂອງຮ້ອນ ຂະໜາດຝົນຕົກຍັງຮ້ອນ. ແຕ່ວ່າຢູ່ພີ້ນະ ຝົນບໍ່ຕົກ ເປກໍບໍ່ປຽກ ຜ້າຫົ່ມກໍບໍ່ໄດ້ປຽກ ຕາກໄວ້ຢູ່ນອກ. ຫາກອັນຢູ່ພຸ້ນນະຕົກຕະຫຼອດ. ເບິ່ງດຽວນີ້ກໍຍັງມືດຄຶ້ມຢູ່ ຢູ່ທາງພຸ້ນ ເຮົາຂຶ້ນພູຝັ່ງນັ້ນ ຕອນນີ້ໄປປະມານ 4 ກິໂລ ແຖມຂຶ້ນພູອີກ. ຄິດຢາກໄປຢູ່ ແຕ່ວ່າບໍ່ໄຫວແລ້ວ ຕອນແລງນີ້ເມື່ອຍ ໄປວັນນັ້ນ ຫາໄປວັນໃໝ່. ບໍ່ເຫັນນຳມາສາມແຕ້ມ. ບ່າວພາງເດ້ ເປັນຈັ່ງໃດ ຍັງເຮັດພາດນະ? ບໍ່ໝານ. ຂ້ອຍຮູ້ເຈົ້າຍິງແບບໃດ. ເຈົ້າຍິງນີ້ປືນມັນຄວາມ ຄວາມແລ້ວໄປຖືກຂົນໃນງ່ອນມັນນັ້ນ ຂົນໂຕເຈົ້າເວົ້າ ຂົນຍາວໆດຳໆນະ ໃນງ່ອນໃນຄໍມັນນັ້ນ. ຄັນປືນລອດນີ້ ມັນບໍ່ແມ່ນຜົມເສັ້ນນັ້ນ ຂົນໃຫຍ່ ມັນເປັນຂົນນ້ອຍໆ ອັນນີ້ຂົນເສັ້ນໃຫຍ່ໆ ແລ້ວແມ່ນຂົນໃນງ່ອນມັນທາງເທິງນັ້ນ. ຫວ່າງນີ້ເນາະ. ເຈົ້າຄິດວ່າໃຫຍ່ຊ່ຳໃດ? ປະມານ 80 80 ຮອດ ເບິ່ງກະໃຫຍ່ເຕີບຢູ່ ຄັນໄດ້ແຮ່ງໃຫຍ່ກວ່ານັ້ນ ບາງທີກະຮອດ 90 ໄດ໋. ເພາະວ່າໃຫຍ່ອີ່ຫຼີ ເບິ່ງຮອຍນະ ໂອ້ ນີ້ຊ່ຳນີ້ຮອຍນະ. ເອົາ ແຕ່ເຮົາຂຶ້ນໄປເດ້ ເຮົາຂຶ້ນໄປບ່ອນນັ້ນແລ້ວກໍເວົ້າແລ້ວເຫັນຮອຍມັນ ກໍເວົ້າ ແມ່ນ ຮອຍໝູຮອຍຟານແລ້ວຊັ້ນ. ມື້ຄືນນີ້ນະ ມັນນອນນະ ໃກ້ໆກັບບ່ອນເຮົາຂຶ້ນເລີຍ. ນອນ ຄັນເຮົາການເຮົາພໍແຕ່ຄືນນີ້. ນີ້ເຮົາ ເຮົາກໍບໍ່ຈັກ ແມ່ນ ແຕ່ບໍ່ເຄີຍໄປຈັກເທື່ອ ຂ້ອຍແຕ່ເກີດມາ. ແມ່ນ ຫາກໍມື້ນີ້ໄປທາງນັ້ນ ສຸດທ້າຍ ໂອ້ຍ ຍິງກໍພາດອີກ ເສຍດາຍເນາະ. ແມ່ນ ເສຍດາຍ. ຢ່າ ຕອນແລງແກ້ໃໝ່ ຂ້ອຍຊິຈັດເອງບັດນີ້ ເຈົ້າຈັດບໍ່ໄດ້ເລື່ອງ. ເລີ່ມໃຫຍ່ຫຍັບກັນເລີຍຕົວນີ້ ບີບເລີໄດ້ປະ ຫົວໝົກ ໄດ້ ໄດ້ ອ່ະ ຢ່າຢູ່ບົນແຕ້ມ. ໂອ້ ປະວັນ ແລ້ວແຕ່ຢືລະວ່າຊວນ ອັນນັ້ນລະປະເອົາມາກວງ ມອນຊື່ເບິ່ງ ແຕ່ວ່ານີ້ເຈຍມາຄືປືດທັງ ຕົວສອງ ກ່ອນ ກ່ອນ ມັນກັດເມີນລິງນະ ກໍຕອນໃນເບິ່ງ. ເມື່ອກີ້ຊັອດອາກັນ ອັນນີ້ລະຊັອດມາກີ້ກ່ອນ ຕ້ອງກູຊອກໂອນີ້ ກ່ອນນັ້ນເບິ່ງກໍ 4 ໂລກະລັນ ຂະໜາດອາກີນຳ ຂະໜາດໃຫ້ແມ່ແບບອັນເດັກອັນທີ່ ເດັກອັນນັ້ນ ໃຈລົງເດີ. ຄົວກະຮອກ ປີ້ງກະຮອກເອົາ ພີ່ນ້ອງເອີຍ ຢາກເຂົ້າແຮງ ວ່າຈະແກງກະຢ່າແຫຼະ ໄວ້ກິນຊອຍຈຸຜ່ານຕອນແລງເອົາ. ໂອ້ຍ ເສຍດາຍເດ້ ວ່າຊິກິນໜັງກອບໆ ກິນມື້ນັ້ນກະໝູເນົ່າ ພີ່ນ້ອງເອີຍ ເພາະວ່າໄດ້ແຕ່ 5 ໂມງແລງ ຈົນ 10 ໂມງມື້ຕໍ່ມາຈຶ່ງໄດ້ຄົວ ເພື່ອຮອດເຮືອນກໍປະມານບ່າຍ 3 ເບິດເລີຍ ວ່າຊິເຮັດສົ້ມກໍເຮັດບໍ່ໄດ້. ດຽວນີ້ກໍຍັງຢູ່ແຕ່ກະດູກນະກັບເຄື່ອງໃນນັ້ນ ເນົ່າເບິດຮອດເຮືອນນັ້ນ ກິນປີ້ງກໍຍັງບໍ່ແຊບ ເສຍດາຍຂອງ. ບອກບ່າວເດືອນວ່າຄົວຢູ່ເທິງເລີຍ ແລ້ວກໍຈຶ່ງຄ່ອຍເອົາລົງມາສອງຄົນ ມັນຈຶ່ງບໍ່ຍາກ ເພາະວ່າໝູ 40 ປາຍໂລ ຄັນຄົວແລ້ວກໍຍັງເຫຼືອປະມານ 20 ປາຍໂລ ບໍ່ໜັກ ແຕ່ລາວປະໃຫ້ເສຍຂອງນັ້ນ ເຮືອເພອີກ ໂອ້ຍ ເສຍດາຍ. ມັນຕ້ອງຄືເຂົານີ້ ມັນຈັ່ງຈະເອົາຢູ່. ພັນຄັກເລີຍ. ໂຕບັກໃຫຍ່ເດ້ ເຍືອງໂຕເທົ່າໃດ. ມື້ນີ້ເຂົາເຈົ້າກໍຂຶ້ນໄປຢາມ ບໍ່ຮູ້ວ່າໄດ້ຫຼືບໍ່ ແຕ່ມື້ວານນີ້ນະເຂົາໄດ້. ເບິ່ງເສັ້ນນີ້ຄືເສັ້ນຄົນນັ້ນເຍືອງ ແຕ່ມັນຄືນ້ອຍໆບໍ່. ນີ້ທາງບ່ອນເຂົາເຈົ້າມັດໃສ່ໄມ້. ເຈົ້າຂອງແຄມເຂົ້າມາແລ້ວບັດນີ້ ຍິນສຽງເຮືອເຂົາເຈົ້າ. ວ້າຍ ຮ້ອນ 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 ຮ້ອນ. ມາເດີພີ່ນ້ອງເອີຍ ກິນເຂົ້ານຳກັນ. ທີມງານເຂົາເຈົ້າກໍມາຮອດ ຢູ່ແຄມເຂົາເຈົ້າຍາກແດ່ເດີ ຝົນກໍຕົກ. ມາ ມາ ປີ້ງກະຮອກ ມາແຕ່ກະຮອກ. ຊີ້ນອ່ອນເນາະ. ຝົນກໍມາແລ້ວ. ໂອ້ ຈະມາຮອດແລ້ວ. ທີມງານຢູ່ເພິ່ນ ທີມງານເຈົ້າຂອງແຄມ. ເຈົ້າເພິ່ນມາຮອດ ເຈົ້າເພິ່ນເອົາອັນນົກເປົ້າກັບກະຮອກໃຫ້ເຈົ້າຂອງແຄມເພິ່ນກິນ ເພິ່ນກໍໄປບັດນີ້ ໄປຫາຢາມແຫວ ຫາແລ່ນເພິ່ນວ່າ. ໂອ້ ໄປແລ້ວສາມຄົນ. ທີມງານນີ້ເຂົາມາໝານຕະຫຼອດແຕ່ລະຄັ້ງ. ທາງນີ້ຂຶ້ນໄປສອງຄົນ ທາງນີ້ຄົນໜຶ່ງ. ຫາແລ່ນ ຫາຫຼາຍຢ່າງນະຢູ່ນີ້ນະ. ໂອ້ຍ ຍັງຄິດເສຍດາຍຢູ່ພີ່ນ້ອງ ຍັງຄິດເສຍດາຍອັນເນື້ອໃຫຍ່ຫັ້ນແຫຼະ ບໍ່ໄດ້ຊ້ຳ. ບັດນີ້ນັ້ນເຮົາໜ້າຊິໄດ້ຍ້າຍທີມ ຍ້າຍບ່ອນແລ້ວບັດນີ້ ຍ້າຍໄປຢູ່ໝ່ອງໃໝ່ ເພາະວ່າແນວນີ້ນະ ກໍຄືແບບຢູ່ນີ້ໄປນະ ໄປທາງນີ້ ໄປທາງນີ້ ໜ້າຊິເບິດແລ້ວແຫຼະ ເພາະທາງນີ້ເຮົາກໍໄປແລ້ວ ທາງນີ້ເຮົາກໍໄປແລ້ວ ບັດນີ້ເຂົາຂຶ້ນໄປທາງນີ້ ແລ້ວກໍທາງນີ້ ມັນເບິດແລ້ວສັດໃຫຍ່ນະ ເຮົາບໍ່ໄດ້ຫວັງນະ ຄັນຢູ່ທາງນີ້ນະ ມັນເຫຼືອກໍຊິມີແຕ່ພວກກະຮອກ ພວກກະແຕແບບນີ້ນະ ພວກສັດໃຫຍ່ມັນກໍໜີໄປເບິດ. ເຮົາເລີຍວ່າຕ້ອງແຍກຍ້າຍ ບັດນີ້ຕ້ອງຍ້າຍໄປຢູ່ໝ່ອງໃໝ່. ບາງທີຂຶ້ນເໜືອຫຼືລົງໃຕ້ກໍຍັງບໍ່ຮູ້ ສັງເກດເບິ່ງຟ້າເບິ່ງຝົນນຳ. ເອົາ ພີ່ນ້ອງເອີຍ ສຳລັບຄລິບນີ້ກໍບໍ່ເວົ້າຫຼາຍຢ່າງ ເອົາ ພີ່ນ້ອງເອີຍ ສຳລັບຄລິບນີ້ຂໍຈົບໄວ້ພຽງສ່ຳນີ້ກ່ອນ. ກ່ອນອື່ນກໍຂໍຂອບໃຈພໍ່ແມ່ພີ່ນ້ອງເບິດທຸກຄົນທີ່ເປັນກຳລັງແຮງໃຈໃຫ້ບ່າວຮຽງ. ຖ້າວ່າຕິດຕາມໃນພີໜ້າເດີພີ່ນ້ອງເດີ. ບາຍ.